ມາຕອບຄອມເມັນເພື່ອນຜູ້ນີ້ເນາະ, ລາວຖາມວ່າຖ້າຢາກເຮັດວຽກອອບຟິດຢູ່ປະເທດໄທ ຕ້ອງໃຊ້ວີຊາຫຍັງ? ສຳລັບພວກເຮົາສອງຄົນເນາະ ຢູ່ບໍລິສັດພວກເຮົາ ພວກເຮົາໃຊ້ວີຊາ Non B ແມ່ນບໍ່ເພິ່ນ? ແມ່ນ Non Immigrant B ຫຼືວ່າວີຊາເຮັດວຽກຂອງຊາວຕ່າງຊາດ. ຄັນຄິດບໍ່ອອກກະຄິດເຫັນວ່າຕ່າງປະເທດທີ່ໄປເຮັດວຽກຢູ່ບ້ານເຮົາຫັ້ນແຫຼະເນາະ, ເພິ່ນຈະເຮັດວີຊາຕົວນັ້ນໃຫ້ ເຊິ່ງເຂົາເຈົ້າຈະຮ້ອງວ່າເປັນ expat ແລ້ວເຮົາບໍ່ສາມາດເຮັດເອງໄດ້ເນາະ ເພາະວ່າອັນນີ້ຫັ້ນຈະແມ່ນບໍລິສັດເປັນຄົນເຮັດໃຫ້. ແມ່ນ ສ່ວນຫຼາຍກະວີຊາປະເພດນີ້ຈະເປັນພວກທີ່ແບບວ່າຄົນທີ່ເຂົ້າມາເຮັດວຽກ ຫຼືວ່າເຮັດທຸລະກິດຢູ່ປະເທດໄທປະມານນີ້. ເຊິ່ງກຳນົດຂອງພວກເຮົາຢູ່ໄດ້ກະຈະເປັນປີໜຶ່ງ ປີຕໍ່ປີ. ປີຕໍ່ປີ ແຕ່ຄັນສົມມຸດເບິດສັນຍາ ເຂົາເຈົ້າກະຕໍ່ໃຫ້ອີກ ຈັ່ງຊີ້ນະ ປີຕໍ່ປີ. ແມ່ນ HR ເປັນຄົນເຮັດໃຫ້ ອັນແບບວ່າ ຖ້າເພິ່ນໃຫ້ເຮົາໄປ ອັນ ຖ່າຍຮູບໄປນັ້ນໄປນີ້ ເຮົາກໍເຮັດຕາມເລີຍ ເຮົາບໍ່ໄດ້ເປັນຄົນເຮັດເອງ. ແລະ ໂຕນີ້ຫັ້ນບໍ່ແມ່ນ MOU ເດີ ມັນບໍ່ຄືກັນ. ອັນນີ້ມັນຈະເປັນແບບເອົາຕ່າງປະເທດເຂົ້າມາເຮັດວຽກຢູ່ໄທ ຫຼືວ່າຢູ່ຕ່າງປະເທດມາເຮັດວຽກຢູ່ໃນປະເທດນັ້ນໆ ບໍ່ແມ່ນ MOU ສັນຍາ MOU. ໂອເຄຈ້າ ຄັນມີຄຳຖາມຫຍັງຢາກຖາມຕື່ມກໍຖາມໄດ້ເດີ. ບາຍບາຍ.